ນີ້ບໍ່? ກຳລັງເດີນທາງ. ພູໄປດ່ານຂັນດ່ານມົນ ເມືອງພະລານໄຊ ແຂວງສະຫວັນນະເຂດ ເຊິ່ງເຮົາຈະຍ່າງໄປແຕ່ບ້ານໂພນສະຫວ່າງ ເມືອງວິລະບູລີ ແຂວງສະຫວັນນະເຂດ. ຈະເດີນທາງພູໜ່ວຍນີ້ເນາະ. ນີ້ເປັນດ່ານກະປູແດງເນາະ ດ່ານກະປູແດງດ່ານສອງ. ລົງອາບເລີຍເດ້. ເດີນທາງມາໄກ ຮ້ອນກໍເລີຍລົງອາບນ້ຳ. ມາບໍ່ຮອດ ຍາກ. ຮະ ອາບບໍ່? ເອົາໄປກິນເນາະ. ອາບເນາະ. ນີ້ກໍແມ່ນນ້ຳຕົກ ຊາຍພູສັງແຮ່ ເມືອງວິລະບູລີ. ໃນລະຫວ່າງເຄິ່ງກາງຂອງເມືອງວິລະກັບເມືອງພະລານໄຊເນາະ ມີນ້ຳຕົກ ມີປ່າທີ່ອຸດົມສົມບູນຢູ່ໃນນ້ຳຄືນນີ້. ມື້ນີ້ເຮົາກໍໄດ້ເດີນທາງ ເຮົາຊິເດີນທາງໄປດ່ານຂັນດ່ານມົນ ເມືອງພະລານໄຊ ແຂວງສະຫວັນນະເຂດ ເຊິ່ງໄລຍະເດີນທາງນັ້ນ ໄລຍະ 30 ກວ່າກິໂລແມັດ ໃຊ້ເວລາ 8 ຊົ່ວໂມງເນາະ ໃນການເດີນທາງ. ເຊິ່ງນີ້ກໍແມ່ນນ້ຳຕົກຊາຍພູສັງແຮ່ເນາະ ຂອງເມືອງວິລະບູລີ. ເຮົາຈະໄດ້ເດີນທາງໄປດ່ານຂັນດ່ານມົນ ເມືອງພະລານໄຊ ແຂວງສະຫວັນນະເຂດເນາະ. ນີ້ກໍແມ່ນນ້ຳຕົກ ໄລຍະວ່າລະຫວ່າງເຄິ່ງທາງຂອງ ສາຍພູຊັງແຮ. ສວນຫຍ້າຢູ່ແຕ່ກີ້ແຕ່ເກົ່າ. ເຢັນເນາະ ນ້ຳຕົກຕາດທຳມະຊາດ ສາຍພູຊັງແຮ. ສຸດຍອດຄວາມງາມ. ມັນເປັນກຸດ ແລ້ວ ກຸຕິນ້ອຍວັງກະໄດແກ້ວ. ວັງຄັນໄດແກ້ວ ນີ້ແມ່ນວັງຄັນໄດແກ້ວເນາະ. ທາງຫຼັງມັນກໍຊິແມ່ນເປັນວັງ ທີ່ເຂົາເອີ້ນກັນວ່າວັງຄັນໄດແກ້ວ ເປັນວັງໜອງນ້ຳຂະໜາດໃຫຍ່ ໃສໄຫຼເລິກ. ຄັກຢູ່ ແຈ້ງຄັກແລ້ວເນາະ. ຄັກຢູ່ ວັງຄັນໄດແກ້ວ. ເປັນອ່າງເນາະ. ເຊກອງ. ຮອດບ່ອນດ່ານຄັນດ່ານມົນເລີຍບໍ່ຍາ? ໂອ້ ຢູ່ເທິງພຸ້ນ. ເອົາມາຖ່າຍອັນນັ້ນເນາະ ຖ່າຍເພງເນາະ ຄັກອີ່ຫຼີບັນຍາກາດແບບນີ້. ທຳມະຊາດສາຍພູຊັງແຮ ສວຍງາມ. ເຈັດຊັ້ນເນາະ ເຈັດຊັ້ນເຈັດຫຼືບ.ນີ້ກໍແມ່ນຮອຍພະບາດ ຢູ່ທີ່ດ້ານຂ້າງດ້ານບົນແຫ່ງນີ້ ທີ່ວ່າຫຼາຍຄົນມາໄດ້ສັກກາລະບູຊາຂໍພອນ ຢູ່ສະຖານທີ່ແຫ່ງນີ້ ດ້ານຂ້າງດ້ານມົນ ເມືອງພະລານໄຊ ແຂວງສະຫວັນນະເຂດເນາະ ທີ່ວ່າຫຼາຍຄົນໄດ້ມາກາບໄຫວ້ຂໍພອນ. ແລ້ວກະຢູ່ນອກນີ້ກະແມ່ນບໍລິເວນອ້ອມໆຂ້າງ ທີ່ດ້ານຂ້າງດ້ານມົນນີ້ ທີ່ໃນໄລຍະເວລາທີ່ມີງານບຸນປະຈຳປີ ຫຼາຍຄົນຈະມາຖ້າເສີບາດຢູ່ບ່ອນນີ້ ປະມານເດືອນໜຶ່ງເດືອນສອງແຫຼະ ເພິ່ນເຮັດບຸນປະຈຳປີ. ດ້ານຂ້າງດ້ານມົນແຫ່ງນີ້ ຕັ້ງຢູ່ທິດເໜືອຂອງເມືອງພະລານໄຊ ແຂວງສະຫວັນນະເຂດ ຫ່າງຈາກທາງນຳເຂົ້າມາປະມານ 30 ຫຼັກ. ຂ້າງດ້ານມົນແຫ່ງນີ້ກໍເປັນບ່ອນແຫຼ່ງທ່ອງທ່ຽວອີກບ່ອນໜຶ່ງທີ່ວ່າສວຍສົດງົດງາມເນາະ ທາງທຳມະຊາດ ທຳມະຊາດຊາຍພູຊາງແຮ ເມືອງພະລານໄຊ ແຂວງສະຫວັນນະເຂດ ເປັນດ່ານທີ່ວ່າກວ້າງໃຫຍ່ ເປັນພະລານຫີນໝົດເລີຍແທ້ໆນີ້ນະ. ດ່ານຂັ້ນດ່ານມົນແຫ່ງນີ້ ແມ່ນຢູ່ທິດເໜືອຂອງເມືອງພະລານໄຊ ເຊິ່ງທິດຕາເວັນຕົກຕິດກັບເມືອງອາດສະພອນ, ທິດຕາເວັນອອກຕິດກັບສາຍພູຊາງແຮ ເມືອງວິລະບູລີ ແລະ ເມືອງພີນ.